ຫາຜູ້ເຖົ້າຊໍພີ່ນ້ອງ ພາບ່າວເປມ Channel ກັບບ່າວເຂີຍ Channel ມາຫາຫຼັກຕັງໄວ້ນະພີ່ນ້ອງເນາະ ຢູ່ເຮືອນນະ ຈົນທີ່ສຸດໃນໝູ່ບ້ານນະພີ່ນ້ອງ ຊົນເຜົ່າໂອຍ. ນີ້ເຮືອນເຂົາເຈົ້າພີ່ນ້ອງ ຂຶ້ນໄປຖ່າຍຢູ່ເຮືອນລາວເນາະ. ເພາະວ່າເຮືອນລາວກໍບໍ່ໄດ້ຂຶ້ນເນາະພີ່ນ້ອງເນາະ ປົດເກີບກ່ອນ. ເຮົາກໍມາຊ່ວຍເຫຼືອມື້ສວຍນີ້ພີ່ນ້ອງ ດຽວຊິເອົາເສື້ອນຸ່ງ ເຄື່ອງນຸ່ງມາໃຫ້ເນາະພີ່ນ້ອງ. ເອົາ ລູກຊາຍບໍ່ນີ້? ລູກຊາຍບໍ່ ລູກສາວບໍ່? ໂອ້ ນີ້ເມຍພີ່ນ້ອງ ໜ້າຂາວເປັນເວິນຢູ່. ໂອ້ຍ ຫ້ອງນອນບໍ່ນີ້? ໂດຍ. ນອນໃສ່ມະຍຸມະຍະຢູ່ ຕຸພຶດຕຸພືຢູ່ອັນນີ້. ເປັນຈັ່ງໃດລະ ໄຄແລ້ວບໍ່ ເປັນໄຂ້? ບໍ່ໄຄແລ້ວແມ່ນບໍ່? ກິນເຂົ້າແລງກັບຫຍັງລະ? ຍັງ ຍັງ. ໝີ່ຂ້ອຍເອົາໃຫ້ໄດ້ຕົ້ມແລ້ວບໍ່? ເອົາໄວ້ໃສໝີ່ຂ້ອຍເອົາໃຫ້? ໂອ້ ເອົາໄວ້ພຸ້ນບໍ່? ກິນແຕ່ເວັນພຸ້ນນະ. ກິນແຕ່ເວັນເລີຍ. ສ່ວນເມຍຊິແຕ່ງກິນບໍ່? ກໍຮູ້ແຕ່ງກິນຢູ່ບໍ່ເມຍ? ບໍ່ຮູ້ແຕ່ງກິນ. ບໍ່ມີ. ບໍ່ມີອີ່ສັງ ຍັງບໍ່ຮູ້ແຕ່ງກິນຊ້ຳເນາະ. ໃສ່ເຂົ້າເຈົ້າເບິດແລ້ວ ເຂົ້າ ເຂົ້າເບິດແລ້ວແມ່ນບໍ່ ຍັງ? ຈະໄປເບິ່ງເຂົ້າລາວກ່ອນພີ່ນ້ອງ ຈົນທີ່ສຸດໃນໝູ່ບ້ານຊົນເຜົ່າຕະໂອຍເນາະ ຫຼັກຕັງໄວ. ອໍ ເຂົ້າລາວ ຜົວ 62 ປີ ເມຍຢູ່ 23 ປີພີ່ນ້ອງ ແຕ່ວ່າມັນເຫຼື້ອມເນາະ ເມຍກໍໄມ່ພໍສະລຶງ ພີ່ນ້ອງ. ໄດ້ລູກນຳກັນສອງຄົນເນາະ ຄົນໜຶ່ງໜ້າຈະໄປຫຼິ້ນແລ້ວ. ນັ່ງເລີຍເດ້. ເມຍກໍຊື່ບື້ອຢູ່. ຈົນທີ່ສຸດໃນໝູ່ບ້ານເນາະ. ມື້ແລງນີ້ ດຽວ ຢາກິນຢາມາບັດນະ ໜຶ່ງຕິດຄຸກ ຜູ້ໜຶ່ງຕິດຄຸກເນາະ ຍັງອີກຜູ້ໜຶ່ງໄປເກັບອັນນັ້ນເນາະ. ຜູ້ນັ້ນກໍຕິດຢາຄືກັນ ຜູ້ນັ້ນກໍ ຖືວ່າເປັນເສົາຫຼັກໃນຄອບຄົວເນາະ. ແມ່ນ ເສົາຫຼັກ. ຜູ້ນັ້ນບໍ່ໄດ້ຫາ ກໍຖືວ່າເຮົາ ບໍ່ມີກິນ ບໍ່ມີທາງເນາະ. ແລງນີ້ຈັດຈັກດອກ ມື້ແລງນີ້? ບໍ່ໄດ້ນະ ບໍ່ໄດ້. ເຈົ້າຊອກຢາຊູກຳລັງມາໃຫ້ກິນເດີ ເອົາເຄືອໜຶ່ງ 10 ດອກ ຄືແບບຜູ້ເຖົ້າກ່ອນຢູ່ສະຫວັນນະເຂດ. ສະບາຍດີ. ສະບາຍດີ. ສະບາຍດີບໍ່? ສະບາຍ. ບໍ່ສະບາຍປານໃດເດ້ພໍ່ນີ້. ເປັນຈັ່ງໃດຈັ່ງວ່າບໍ່ສະບາຍ? ມັນຈອງຢູ່ ບໍ່? ມັນຈອງ ປະດົງຄໍເນາະ. ພໍ່ໃຫຍ່ ສະທ້ອນແສງ ມາພີ້ ເອົາ ພີ້ ພີ້. ຮະ? ເຊີນ. ພໍ່ໃຫຍ່ ພໍ່ໃຫຍ່ເຊີນ. ແມ່ນລະ. ໂອ້ ພໍ່ໃຫຍ່ເຊີນ ພໍ່ໃຫຍ່ສໍ. ພໍ່ໃຫຍ່ສໍເນາະ ພໍ່ໃຫຍ່ສໍ ພໍ່ໃຫຍ່ເຊີນນະ. ໂອ້ ພໍ່ໃຫຍ່ເນາະ ມາພີ້ພໍ່ໃຫຍ່ ເປັນຫຍັງ? ນີ້ເຈົ້າ ນີ້ມັນສະທ້ອນແສງ. ຕົວຫຍັບເຂົ້າໄປຫາລາວ. ໄປຖາມ ເອົາເມຍເຈົ້າກໍມາພີ້ແມ່. ເຈົ້າຫຍັບເຂົ້າໄປ. ເອົາລູກສາວນີ້ກໍເຂົ້າມາເດີ. ປີໜ້າມາພີ້ຕິ. ເຈົ້າຫຍັບເຂົ້າໄປໃກ້ ເຈົ້າຊິຍິ້ມຫວານເລີຍ ນີ້ບໍ່ເຜີຍຊິສະຫຼົບເປັດ. ພໍ່ໃຫຍ່ຊື່ຫຍັງນີ້? ພໍ່ໃຫຍ່ສໍບໍ? ສໍ ຊື່ລູກ ລູກຊາຍກັບເມຍເກົ່າ. ເອົ້າ ອາຍແລ້ວ ອາຍບໍ່ເຜີຍແລ້ວບັດນີ້ ຊິເມືອນຳເຈົ້າແລ້ວບັດນີ້. ໄດ້ບໍ່? ສະບາຍດີພໍ່ໃຫຍ່. ໂດຍ ສະບາຍດີ. ພາທີມງານ ພໍ່ໃຫຍ່ນີ້ຊື່ຫຍັງພໍ່ໃຫຍ່ນີ້? ພາທີມງານຢູທູບມາສຳພາດພໍ່ເຖົ້າສໍ. ສໍ ອັນຊື່ລູກ. ໂອ້ ສໍຊື່ລູກເນາະ. ນີ້ໆ ມານອນເພິ່ນໄປຕະຫຼາດ. ໂອ້ ພໍ່ນີ້ອາຍຸຈັກປີແລ້ວ? ລາວ 60 ປາຍ. ໂອ້ ອາຍຸ 60 ປາຍເນາະ. ພໍ່ໃຫຍ່ນີ້ ເຈົ້າໄດ້ສ້າງຄອບຄົວ ອັນນັ້ນບໍ່? ຈັກປີຫາຈັກປີ? ຈັກປີຫາຈັກປີນີ້? ເຂົ້າ 10 ປີ ເຂົ້າ 10 ປີເນາະ. ເອົາໄດ້ສອງຄົນ ນີ້ ນີ້ລູກພໍ່ໃຫຍ່ເນາະ ນີ້ເນາະ ລູກພໍ່ໃຫຍ່ເນາະ. ແມ່ນ ດຶງດັກ ດຶງດັກກໍລູກອອກມາ ລູກພໍ່ໃຫຍ່ນີ້ຈັກຄົນນີ້ ລູກພໍ່ໃຫຍ່ນີ້? ສອງກັບ ສອງເນາະ. ເອົ້າ ພໍ່ໃຫຍ່ນີ້ມີເມຍອີກຈັກຄົນກັບຜູ້ນີ້ ຄັນວ່າ ຫ້າ ເມຍເກົ່າຕາຍ ເມຍເກົ່າຕາຍ ໂອ້ ເມຍເກົ່າຕາຍເນາະ. ໂອ້ ຕົວນີ້ເປັນ ລູກກົກ ຕົວນີ້ເປັນເມຍໃໝ່ ລູກກົກເນາະ. ແມ່ນແຫຼະ ຜູ້ເພິ່ນໄປດິນເນາະ. ເອົາເມຍພຸ້ນ ນາເວີ ບ້ານນາເວີ ທາງຈຸດເຊີງເນາະ. ໂອ້ ພໍ່ໃຫຍ່ເປັນຄົນຢູ່ບ້ານນີ້ບໍ່? ແມ່ນແຫຼະ. ນັ້ນ ຫົວຕະຫຼອດ ແຖວລາວເນາະ ແຕ່ເຂົາ ໂອ້ ຢ່າຍິ້ມມາ ຂ້ອຍຊິສະຫຼົບແລ້ວ. ແຕ່ວ່າພໍ່ໃຫຍ່ນີ້ໄດ້ຈັກເມຍ? ສອງ ສອງເມຍ ສອງເມຍເນາະ ໄດ້ສອງເມຍເນາະ. ແຕ່ວ່າເມຍຜູ້ນັ້ນລາວເສຍໂຕເນາະ ເມຍຜູ້ທີໜຶ່ງເສຍ ຜູ້ທີສອງ ເມຍລາວເສຍໂຕ ແຕ່ວ່າລູກ ຜູ້ທີສອງກັບຕົວນີ້ ມີຈັກຄົນ? ສອງຄົນເນາະ. ຢູ່ກັບຜູ້ນີ້ສອງຄົນ. ໂອ້ ຢູ່ກັບຜູ້ນີ້ສອງຄົນ ຜູ້ນັ້ນ ກັບຜູ້ນັ້ນຫ້າເນາະ ຫ້າຄົນ. ໂອ້ ມີແຕ່ຜູ້ຊາຍເນາະ. ພໍ່ໃຫຍ່ນີ້ເຮັດຫຍັງເປັນອາຊີບ? ບໍ່ມີແລ້ວ ມີແຕ່ນັ່ງຢູ່ຊື່ ກິນນອນ. ບໍ່ມີປັນຍາ ບໍ່ ອາຊີບກິນນອນ. ໂອ້ ເມຍກໍອາຊີບກິນນອນ. ພໍ່ໃຫຍ່ນີ້ກໍອາຍຸ 60 ປາຍເນາະ ປະມານນັ້ນເນາະ. ພໍ່ໃຫຍ່ບໍ່ໄດ້ເຮັດອາຊີບຫຍັງເນາະ? ບໍ່ ບໍ່ມີ ບໍ່ມີອາຊີບ. ເມຍເຈົ້າກໍຍິ້ມ. ເມຍຈັກປີ ຈັກປີ? ເມຍຈັກປີ ເມຍພໍ່? ເອົາ ເມຍເຈົ້ານີ້ຈັກປີພໍ່ໃຫຍ່? 23 ປີ. ບໍ່ຈື່ອາຍຸເມຍບໍ່? ເມຍພໍ່ໃຫຍ່ນີ້ ເຈົ້າອາຍຸຈັກປີເອື້ອຍ? ບໍ່ຈັກ ບໍ່ຈັກ ບໍ່ຮູ້ດອກ. ຕອນເອົາກັນຫັ້ນອາຍຸຈັກປີນີ້ແຫຼະ? ບໍ່ຮູ້ ແຕ່ກິນເຂົ້າກໍຍັງບໍ່ຮູ້. ບໍ່ຮູ້ບໍ່? ຄືວ່າຊິປະມານຢູ່ 30 ປາຍນີ້ແຫຼະເນາະ ອາຍຸລາວກໍເນາະ. 23 ປີ 23 ອາຍຸ 23 ບໍ່? 23 24 ປີເນາະ. ຖືວ່າພໍ່ໃຫຍ່ນີ້ກໍຮອດອາຍຸ 60 ປາຍ ດື່ນກັນຫຼາຍເຕີບເດ້ເນາະ. ເອີ ມາແຮງເວີຍ ຄວາມຫຼໍ່ 30 ປາຍເນາະ. ຄືຈັ່ງຊີ້ນີ້ ເຈົ້າໄດ້ເມຍເດັກນ້ອຍນີ້ ມີເຄັດລັບບໍ່ພໍ່ໃຫຍ່? ລາວບົງຢາ. ບໍ່ ບໍ່ມີເຄັດລັບ. ບໍ່ມີເຄັດລັບເລີຍ. ໃຜລົມໃຜກ່ອນ? ບໍ່ມີບໍ່? ພໍ່ໃຫຍ່ເປັນຈັ່ງໃດຄືຈັ່ງວ່າຂາສັ່ນເລີຍຢູ່? ປະດົງຄໍ. ໂອ້ ພໍ່ໃຫຍ່ເປັນໂລກຫຍັງນີ້? ປະດົງຄໍ. ປະດົງແມ່ນບໍ່? ປະດົງ. ໂອ້ ວ່າຊິພາລາວໄປຮັກສານະ ວ່າຊິໄດ້ເງິນນຳ FC ແລ້ວຊິພາລາວໄປຄລີນິກ ໄປກວດຄລີນິກ. ເປັນຫຍັງໝໍນ້ອຍເປັນຕົວລີງວະ ຄືວົກໄປວົກມາຢູ່. ຢູ່ບ້ານເຮົານີ້ກໍບໍ່ໄດ້ເຮັດຫຍັງເນາະພໍ່ເນາະ. ໂອ້ຍ ເບິ່ງເຮືອນພີ່ນ້ອງນອນເປັນບໍ່ອະນາໄມຊັ້ງ ຍຸງໄຂ່ຍຸງເຄືພີ່ນ້ອງ ເຮືອນກໍບໍ່ມີແນວແອ້ມແນວມຸງ.